ບາຍດີທຸກທ່ານ, ມື້ນີ້ຂ້າພະເຈົ້າຈະນຳພາບັນດາທ່ານໄປຕິດຕາມຊົມລາຍການແຂ່ງຂັນມາສເຕີເຊຟ ຢູ່ທີ່ມະຫາວິທະຍາໄລເສດຖະກິດແຫ່ງຊາດຮ່າໂນ້ຍ. ເຊີນບັນດາທ່ານໄປຕິດຕາມຊົມດ້ວຍກັນທັງນັ້ນ. Nhiều nguyên liệu và thành phần cho món ăn thôi thì sẽ là người chiến thắng. Và trong trường hợp các đội đoán ra hết các nguyên liệu ເຈົ້າ ສະບາຍດີເນາະ. ເຈົ້າ ສະບາຍດີອ້າຍ. ມື້ນີ້ມາເຂົ້າຮ່ວມກິດຈະກຳຫຍັງອ້າຍ? ມື້ນີ້ພວກເຮົາກໍມາເຂົ້າຮ່ວມກິດຈະກຳລາຍການແຂ່ງຂັນອາຫານເນາະ ຄືມາສເຕີເຊຟປະຈຳປີ 2019 ເນາະ. ມີຄວາມຮູ້ສຶກແນວໃດອ້າຍ ກ່ຽວກັບງານມື້ນີ້? ອໍ ກໍມີຄວາມຮູ້ສຶກພາກພູມໃຈຫຼາຍ ທີ່ວ່າເປັນຕົວແທນໃຫ້ໂຮງຮຽນກິງເຕ ທີ່ວ່າກ່ຽວກັບນັກສຶກສາລາວ ທີ່ວ່າເປັນຕົວແທນຂອງນັກສຶກສາລາວທີ່ເຂົ້າຮ່ວມໃນການແຂ່ງຂັນຄັ້ງນີ້ເນາະ. ກໍເຮັດໃຫ້ເຕັມທີ່ເທົ່ານັ້ນແຫຼະເນາະ ເພາະວ່າຜົນປາກົດ ຜົນອອກມາຈະເປັນແບບໃດກໍຄ່ອຍວ່າກັນນຳຫຼັງ. ເຈົ້າ ສະບາຍດີນ້ອງ. ມື້ນີ້ຈາກການແຂ່ງຂັນລາຍການມາສເຕີເຊຟ ນ້ອງໄດ້ມາຕິດຕາມ ມີຄວາມຮູ້ສຶກແບບໃດ? ກໍຮູ້ສຶກວ່າທີມເຮົາມີຄວາມຄຣີເອທີບຫຼາຍ ແລ້ວກໍຮູ້ຈັກນຳໃຊ້ວັດສະດຸອຸປະກອນຫຍັງມາຫັນປ່ຽນຕາມໂຈດທີ່ທາງໂຮງຮຽນໄດ້ຕັ້ງໄວ້ໃຫ້ ກໍຖືວ່າເຮັດອອກມາໄດ້ດີພໍສົມຄວນ ແລະ ອີກຢ່າງໜຶ່ງເຮົາກໍມີການປະສົມປະສານລະຫວ່າງວັດທະນະທຳລາວຂອງເຮົາ ເພື່ອເຜີຍແຜ່ໃຫ້ນ້ອງຊາວຫວຽດນາມ ກໍຄືຊາວຕ່າງຊາດທີ່ກຳລັງຮຽນສຶກສາ ກຳລັງສຶກສາຢູ່ໂຮງຮຽນແຫ່ງນີ້ ໄດ້ຮັບຮູ້ເຖິງວັດທະນະທຳພື້ນເມືອງຂອງລາວເຮົາ ໂດຍສະເພາະແມ່ນອັນຈານພາເຂົ້າບໍ່ ທີ່ເຮົາມີການແຕ່ງດ້ວຍໃບກ້ວຍ ຕອງກ້ວຍ ແລ້ວກໍມາໃສ່ເຂົ້າສັງຂະຫຍາໝາກອຶ. ອັນນີ້ກໍເປັນອາຫານທີ່ເປັນພື້ນບ້ານ ແລ້ວກໍຂອງຫວານທີ່ເປັນພື້ນບ້ານຂອງລາວເຮົາ ທີ່ຈະນຳມາສູ່ໃຫ້ຊາວເພື່ອນບ້ານຫວຽດນາມໄດ້ລອງຊິມ ແລ້ວກໍຮັບຮູ້ລົດຊາດ. ຮູ້ສຶກດີໃຈຫຼາຍທີ່ມີສ່ວນຮ່ວມມາຊົມມາເຊຍມື້ນີ້ ແລ້ວກໍໃຫ້ກຳລັງໃຈບັນດາອັນນ້ອງໆ ແລ້ວກໍໝູ່ຄູ່ເພື່ອນໆ ທີ່ມາເຮັດອາຫານມື້ນີ້ ແລ້ວກໍມາປະກວດໃນອັນນາ ຢູ່ໂຮງຮຽນມະຫາວິທະຍາໄລເສດຖະກິດແຫ່ງຊາດຂອງພວກເຮົາ ແລ້ວກໍສຸດຍອດເລີຍ ອາຫານມີທັງສະເຕັກ ແລ້ວກໍມີທັງອັນນາ ອັນເຮັດສະເຕັກ ແລ້ວກໍອັນສະປາເກັດຕີ ອັນເສັ້ນໝີ່ ແລ້ວກໍອັນນາ ມີຂອງຫວານພ້ອມ ແກມກັບເຂົ້າ ແລ້ວກໍມີອັນນາ ໝາກອຶສັງຂະຫຍາເນາະ. ມື້ນີ້ກໍຮູ້ສຶກດີໃຈຫຼາຍ ກໍເຊຍເຕັມທີ່ເລີຍມື້ນີ້ ເຊຍເຕັມທີ່. ເຈົ້າ ມື້ນີ້ຄາດຫວັງວ່າຈະໄດ້ລາງວັນທີ່ເທົ່າໃດເນາະ? ມື້ນີ້ກໍບໍ່ໄດ້ຄາດຫວັງຫຍັງຫຼາຍ ແຕ່ວ່າຂໍພຽງແຕ່ວ່າໜຶ່ງໃນສາມນີ້ຕ້ອງມີອັນນາ ນັກສຶກສາລາວອັນນາ ຕິດໜຶ່ງໃນສາມຂອງມະຫາວິທະຍາໄລເສດຖະກິດແຫ່ງຊາດໃນອັນນາ ເຮັດເຊຟໃນຄັ້ງນີ້ເນາະ ຫຼືວ່າເຮັດອາຫານການກິນໃນມື້ນີ້ ແລ້ວກໍເຊື່ອໝັ້ນໃນຫົວໜ້າເຊຟຂອງພວກເຮົາເນາະ ອັນທີ່ອັນເຮັດອັນສຸດອົກສຸດໃຈເຕັມທີ່ເລີຍມື້ນີ້ນະ. ເຈົ້າ ຂະນະນີ້ກຳລັງເຂົ້າສູ່ລາຍການໃຫ້ຄະແນນ ລອງຕິດຕາມກັນເບິ່ງເນາະ ວ່າມັນຊິເຂັ້ມຂຸ້ນສ່ຳໃດ. ເຊີນຕາມ.